ກັບສະບາຍດີທຸກຄົນ, ມື້ນີ້ກະມາເບິ່ງຄວາຍເນາະ, ເບິ່ງຄວາຍຢູ່ເຂດນ້ຳມ່ວນ, ເຂດນ້ຳມ່ວນ. ຖືກອັນໂຄງການຈັດສັນແບ່ງປັນໃຫ້ເອົາຄວາຍມາລ້ຽງ. ຄວາຍເຮົາກໍມີຢູ່ສາມສີ່ໂຕ. ເອົາເກືອ ເອົາ. ມາແລ້ວເດ້. ຄວາຍແມ່ ຄວາຍແມ່ໃຫຍ່. ເອົາ ຊິເອົາເກືອໃຫ້ຄວາຍກິນກ່ອນເດ້. ອັນນີ້ກໍເປັນງົວເຮົາ ເປັນຄວາຍເຮົາເນາະ ເປັນງົວເນາະ ເປັນຄວາຍເຮົາເອງ. ນີ້ລູກມັນກໍໄດ້ ລູກມັນກໍງາມ ຕົວເສື້ອ. ເອົາ ກິນເກືອຊະ ເອົາ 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 ເອົາ. ຄວາຍເຮົາກໍລ້ຽງມາໄດ້ເກືອບ 5-6 ປີແຫຼະ 5-6 ປີປາຍແລ້ວນີ້ 5-6 ປີ. ຕົວລູກ ອັນນີ້ລະແມ່ນຝູງມັນເຄີຍຢູ່ນຳ. ນ້ອຍ ເອົາ ກິນເກືອນີ້ມາ ມາ. ຕື້ເລີຍ. ນ້ຳແມ່ມັນ ນີ້ຕົວໜຶ່ງ ອັນນີ້ ຕົວແມ່ ຄວາຍເພິ່ນ ຄວາຍຜູ້ອື່ນ. ຄວາຍກໍຫຼາຍເຈົ້າເນາະ ມີຫຼາຍເຈົ້າເດ້ ສາມສີ່ເຈົ້າ. ຕົວຄວາຍເຈົ້າຂອງຊິນີ້ ອັນນີ້ລະຕົວລູກມັນ ຕົວລູກມັນເປັນສອງສາມປີ. ອັນນີ້ເປັນຄວາຍເຈົ້າໜຶ່ງ ອັນນີ້ ເອົາມາກິນເກືອ ມາ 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 ເກືອເດີ ມາ ມາ ກິນເກືອນີ້ ມາ ນີ້ ກິນເກືອເດີ ມາ. ຍັງລູກເຈົ້າຕົວໜຶ່ງຢູ່ກັນເລີ ລູກເຈົ້ານະ. ມາ ມາ ກິນເກືອ ມາ ມາ. ເຈົ້າຂອງໜຶ່ງອັນນີ້. ມາ ມາກິນເກືອ ມາ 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 ມາ. ເປັນນ້ອງອັນນີ້ຄືເຂົາຈົກໆ ເປັນນ້ອງໃຫ້ເນາະ ໃຫ້ຂ້ອຍຢູ່. ນີ້ລູກມັນ ເກືອໃສ່ມາ. ໜ້າມັນກໍຄ້າຍຄືແມ່ມັນ ງາມ ຄືພີ ງາມ. ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ ມາເບິ່ງຄວາຍຊື່ໆ. ກໍໃຫ້ຄວາຍກິນ. ຖ້າແມ່ນເປັນເຈົ້າຂອງຜູ້ດຽວຊິກະຫຼາຍຢູ່ຄວາຍ ມັນມີຫຼາຍເຈົ້າຂອງ. ບໍ່ຢາກກິນເກືອນຳມື ເປັນຫຍັງ. ທຳມະຊາດໂຄດງາມທຸກຄົນ ທຳມະຊາດໂຄດງາມ. ແຕ່ວ່າແຕ່ນີ້ລົງຫາອັນນ້ຳໃຫຍ່ກະປະມານ 2 ກິໂລນີ້ແຫຼະ ແຕ່ເຮົາບໍ່ໄປ ໄກໂພດ ບໍ່ໄປ. ເຫັນຄວາຍແລ້ວກະກັບ. ນີ້ໄປກັນເລີຍ ກິນເກືອນີ້ນະ ນີ້ນະ. ກະບໍ່ມີຫຍັງຫຼາຍເນາະທຸກຄົນເນາະ ຄລິບນີ້ກະຊິຈົບກ່ອນ ພຽງເທົ່ານີ້ກ່ອນເນາະ. ມາເບິ່ງຄວາຍຊື່ໆ ບາຍບາຍເດີທຸກຄົນເດີ. ອັນນີ້ກະເປັນງົວເຮົາ ເປັນຄວາຍເຮົາເນາະ ເປັນງົວເນາະ ເປັນຄວາຍເຮົາເອງ. ນີ້ລູກມັນກະໄດ້ ລູກມັນກະງາມ ຕາເຊື່ອ. ເອົາ ກິນເກືອຊະ ເອົາ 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 ເອົາ. ຄວາຍເຮົາກະລ້ຽງມາໄດ້ເກືອບ 5-6 ປີແຫຼະ 5-6 ປີປາຍແລ້ວນີ້ 5-6 ປີ. ຕົວລູກ ອັນນີ້ລະແມ່ນຝູງມັນເຄີຍຢູ່ນຳ. ນ້ອຍ ເອົາ ກິນເກືອນີ້ມາ ມາ. ຕື້ເລີຍ. ນຳແມ່ມັນ ນີ້ຕົວໜຶ່ງ ອັນນີ້ ຕົວແມ່ ຄວາຍເພິ່ນ ຄວາຍຜູ້ອື່ນ. ຄວາຍກໍຫຼາຍເຈົ້າເນາະ ມີຫຼາຍເຈົ້າເດ້ ສາມສີ່ເຈົ້າ. ໂຕຂ້ອຍເຈົ້າຂອງຊີ້ນະ. ອັນນີ້ລະໂຕລູກມັນ ໂຕລູກມັນເປັດສອງສາມປີ. ອັນນີ້ເປັນຄວາຍເຈົ້າໜຶ່ງ ອັນນີ້ ເອົາ ກິນເກືອ ມາ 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 ເກືອເດີ ມາ ມາ ກິນເກືອນີ້ ມາ ນີ້ ກິນເກືອເດີ ມາ. ຍັງລູກເຈົ້າໂຕໜຶ່ງຢູ່ກັນເລີ ລູກເຈົ້ານະ. ມາ ມາ ກິນເກືອ ມາ ມາ. ຂໍເຈົ້າຂອງໜຶ່ງອັນນີ້ ມາ ມາກິນເກືອ ມາ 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 ມາ. ເປັນໜອງອັນນີ້ ເຂົາເລີຍຈົກໆ ເປັນໜອງໃຫ້ເນາະ ໃຫ້ຂ້ອຍຢູ່. ນີ້ລູກມັນ ເກືອໃສ່ມາ. ໜ້າມັນກໍຄ້າຍຄືແມ່ມັນ ງາມ ຄືພີດ ງາມ. ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ ມາເບິ່ງຄວາຍຊື່ໆ. ກໍໃຫ້ຄວາຍກິນ. ຖ້າແມ່ນເປັນເຈົ້າຂອງຜູ້ດຽວຊິກະຫຼາຍຢູ່ຄວາຍ ມັນມີຫຼາຍເຈົ້າຂອງ. ບໍ່ຢາກກິນເກືອນຳມື ເປັນນັ້ນ. ທຳມະຊາດໂຄດງາມທຸກຄົນ ທຳມະຊາດໂຄດງາມ ແຕ່ວ່າແຕ່ນີ້ລົງຫາອັນນ້ຳໃຫຍ່ກະປະມານ 2 ກິໂລນີ້ແຫຼະ ແຕ່ເຮົາບໍ່ໄປ ໄກໂພດ ບໍ່ໄປ ເຫັນຄວາຍແລ້ວກະກັບ. ລີບໄປກັນເລີຍ ກິນເກືອນີ້ນະ ນີ້ນະ. ກະບໍ່ມີຫຍັງຫຼາຍເນາະທຸກຄົນເນາະ ຄລິບນີ້ກະຊິຈົບກ່ອນ ພຽງເທົ່ານີ້ກ່ອນເນາະ ມາເບິ່ງຄວາຍຊື່ໆ ບາຍບາຍເດີທຸກຄົນເດີ. ກາບສະບາຍດີທຸກຄົນ ມື້ນີ້ກະມາເບິ່ງຄວາຍເນາະ ເບິ່ງຄວາຍຢູ່ເຂດນ້ຳມ່ວນ ເຂດນ້ຳມ່ວນ. ເຊິ່ງອັນໂຄງການຈັດສັນແບ່ງປັນໃຫ້ເນາະ ເອົາຄວາຍມາລ້ຽງ. ຄວາຍເຮົາກໍມີຢູ່ສາມສີ່ໂຕ. ເອົາເກືອ ເອົາ. ມາແລ້ວເດ້. ຄວາຍແມ່ ຄວາຍແມ່ໃຫຍ່. ເອົາ ຊິເອົາເກືອໃຫ້ຄວາຍກິນກ່ອນເດີ້.